ເຈົ້າ ສະບາຍດີອາຈານ. ເອື້ອຍເອງຊື່ນາງ ສີວັງໄຊ ແກ້ວປະເສີດ ເປັນພະຍາບານສາຍກົງປີ 1 ເນາະ. ມື້ນີ້ຈະມາສາທິດກ່ຽວກັບວິທີການແຍ່ຍ່ຽວຜູ້ຍິງເນາະ. ກ່ອນອື່ນເຮົາກໍຕ້ອງໄດ້ສຶກສາຂໍ້ມູນຂອງຄົນເຈັບເນາະ. ຫຼັງຈາກເຮົາສຶກສາຂໍ້ມູນຄົນເຈັບແລ້ວ ເຮົາຈະມາເບິ່ງການກຽມອຸປະກອນເນາະ ວ່າອຸປະກອນເຮົາມາຄົບຖ້ວນແລ້ວບໍ່ເນາະ. ຫຼັງຈາກນັ້ນເຮົາກໍຈະໄປຫາຄົນເຈັບເນາະ. ເຈົ້າ ສະບາຍດີເອື້ອຍ, ເອື້ອຍມັນຊື່ເອື້ອຍມອນເນາະ, ອາຍຸ 45 ປີ ອາຊີບຄ້າຂາຍຢູ່ບ້ານປາກເຊເນາະ. ເອື້ອຍໄດ້ມານອນໂຮງໝໍຈັກມື້ລະເອື້ອຍ? ໂດຍ ມື້ນີ້ຫັ້ນນ້ອງຈະມາແຍ່ຍ່ຽວເອື້ອຍເດີ. ຈຸດປະສົງໃນການແຍ່ຍ່ຽວມື້ນີ້ຫັ້ນແມ່ນວ່າ ທ່ານໝໍເພິ່ນສັ່ງໃຫ້ເຮົາມານຳເອົານ້ຳຍ່ຽວຂອງເອື້ອຍຫັ້ນໄປກວດເດີເອື້ອຍເດີ. ຈັ່ງໃດກໍໃຫ້ການຮ່ວມມືຂອງນ້ອງແດ່ເດີ, ເວລາແຍ່ກໍຊິເຈັບໜ້ອຍໜຶ່ງ ອົດເອົາເດີເອື້ອຍເນາະ. ໂດຍ ຂໍອະນຸຍາດນຳເດີເອື້ອຍເດີ. ແລ້ວເຮົາກໍມາລ້າງມືຕອນເນາະ. ມານອນໂຮງໝໍຈັກມື້ລະເອື້ອຍ? ໂດຍ ຢູ່ບ້ານຄ້າຂາຍຢູ່ໃສ? ຄ້າຂາຍຢູ່ຕະຫຼາດດາວເຮືອງບໍ່ເອື້ອຍ? າລ້າງມືອີກເທື່ອໜຶ່ງເນາະ ກ່ອນເຮົາຈະໃສ່ຖົງມືອາເຊື້ອ. ໂດຍຂໍອະນຸຍາດນຳເດີເດີ ໃສ່ອະນາໄມເດີເດີ. ໂດຍເອື້ອຍ ອັນນັ້ນນ້ອງຊິໄດ້ແຍ່ເດີເດີ ເວລາແຍ່ກໍຊິເຈັບໜ້ອຍໜຶ່ງເດີເດີ ແຕ່ວ່າເອື້ອຍອ້າປາກຫາຍໃຈເດີເດີ. ຂໍອະນຸຍາດນຳເດີເດີ ເຈັບໜ້ອຍໜຶ່ງເດີ ອ້າປາກຫາຍໃຈນຳເດີ. ເປັນຈັ່ງໃດເອື້ອຍ ເຈັບແຮງບໍ່ເອື້ອຍ? ໂດຍ. ໂດຍເອື້ອຍ ສຳລັບການແຍ່ຍ່ຽວຂອງນ້ອງຫັ້ນ ໄດ້ແຍ່ຍ່ຽວໃຫ້ເອື້ອຍເປັນທີ່ຮຽບຮ້ອຍແລ້ວເດີເອື້ອຍເດີ. ມີແຕ່ວ່າບໍ່ໃຫ້ເອື້ອຍເອົາມື ຫຼືວ່າດຶງອອກເອງເດີ ສາຍນີ້ເດີ ຮັກສາໄວ້ເດີເອື້ອຍເດີ. ມັນກະຊິໝຸດໝັດແດ່ຈັກເລັກຈັກນ້ອຍ ກໍອົດທົນເອົາເດີເອື້ອຍເດີ. ຖ້າວ່າມັນສາຍຫຼຸດສາຍຫຍັງຫັ້ນ ກະແຈ້ງພວກນ້ອງໄດ້ເດີເອື້ອຍເດີ. ໂດຍ ຂໍອະນຸຍາດນຳອີກເທື່ອໜຶ່ງເດີເອື້ອຍເດີ ນ້ອງຊິເຮັດອຸປະກອນເດີ. ເປັນຈັ່ງໃດເອື້ອຍ ນອນຫຼັບດີຢູ່ບໍ່ມື້ຄືນນະ? ເປັນຈັ່ງໃດເອື້ອຍ ເຈັບແຮງບໍ່ເອື້ອຍ? ໂດຍ. ໂດຍເອື້ອຍ ສຳລັບການເຍື່ອຢ່ຽວຂອງນ້ອງຫັ້ນ ໄດ້ເຍື່ອຢ່ຽວໃຫ້ເອື້ອຍເປັນທີ່ຮຽບຮ້ອຍເດີເອື້ອຍເດີ. ມີແຕ່ວ່າບໍ່ໃຫ້ເອື້ອຍເອົາມື ຫຼືວ່າດຶງອອກເອງເດີ ສາຍນີ້ເດີ ຮັກສາໄວ້ເດີເອື້ອຍເດີ. ມັນກະຊິໝຸດໝັດແດ່ຈັກເລັກຈັກນ້ອຍ ກໍອົດທົນເອົາເດີເອື້ອຍເດີ. ຖ້າວ່າມັນສາຍຫຼຸດສາຍຫຍັງຫັ້ນ ກະແຈ້ງພວກນ້ອງໄດ້ເດີເອື້ອຍເດີ. ໂດຍ ຂໍອະນຸຍາດນຳອີກເທື່ອໜຶ່ງເດີເອື້ອຍເດີ ນ້ອງຊິເຮັດອຸປະກອນເດີ. ໄປກິນນ້ຳເອື້ອຍ ນອນຫຼັບດີຢູ່ບໍ່ມື້ຄືນນະ? ອ້າວ ຕິດສະກອດເອື້ອຍເດີ ມັນກະຊິອຶດອັດແດ່ໜ້ອຍໜຶ່ງເດີເອື້ອຍເດີ ຕິດໄວ້ຢູ່ຂານີ້ເດີ. ໂດຍ ນອນພັກຜ່ອນເດີເອື້ອຍເດີ. ໂດຍ ເຮົາໄປເກັບມ້ຽນອຸປະກອນເປັນທີ່ຮຽບຮ້ອຍແລ້ວເນາະ. ເຮົາຈະມາບັນທຶກກ່ຽວກັບຄົນເຈັບຜູ້ນີ້ເນາະ ວ່າເຮົາໄດ້ແຍ່ຍ່ຽວນີ້ເປັນທີ່ຮຽບຮ້ອຍແລ້ວ ເວລາ ວັນທີ ເວລາເທົ່າໃດເນາະ. ອັນທີສອງມາ ເຮົາມາບັນທຶກກ່ຽວກັບສີຂອງນ້ຳຍ່ຽວເນາະ ແລ້ວກະປະລິມານທີ່ວ່ານ້ຳຍ່ຽວທີ່ວ່າເຮົາແຍ່ອອກມາໄດ້. ໂດຍ ແລ້ວກະອັນນັ້ນ ເວລາອັນນັ້ນເພິ່ນສັ່ງກວດ ເຮົາກະໄດ້ເອົາເປັນທີ່ຮຽບຮ້ອຍແລ້ວເນາະ. ໂດຍ ອັນຂັ້ນຕອນຕໍ່ໄປ ອັນເຮົາຈະມາສາທິດອັນວິທີຖອດທໍ່ສົ່ງຍ່ຽວເນາະອາຈານເນາະ. ໂດຍ ການສາທິດວິທີຖອດທໍ່ສົ່ງຍ່ຽວ ກະຂັ້ນຕອນກະກວດກາເອກະສານຄືເກົ່າເນາະອາຈານເນາະ. ເຮົາມາເບິ່ງເອກະສານຄົນເຈັບ ແລ້ວກະມາຫາຄົນເຈັບເນາະ. ໂດຍຂັ້ນຕອນຕໍ່ໄປ ເຮົາຈະມາສາທິດອັນນັ້ນ ວິທີຖອດທໍ່ສົ່ງຍ່ຽວເນາະ. ໂດຍ ສະບາຍດີເອື້ອຍ ນ້ອງຂໍອະນຸຍາດອັນນັ້ນ ຖອດທໍ່ສົ່ງຍ່ຽວໃຫ້ເດີ. ຖ້າບໍ່ມີນ້ຳຍ່ຽວ ເຮົາກໍຕ້ອງເປັ່ງນ້ຳຍ່ຽວນີ້ອອກໝົດ ໃຫ້ເຫຼືອແຕ່ຖົງເປົ່າເນາະ. ໂດຍ ເວລາຖອດກໍຊິອັນນັ້ນ ເຈັບໜ້ອຍໜຶ່ງເດີເດີ. ຈູບອອກປະລິມານຂອງນ້ຳຍ່ຽວທີ່ມີໃນສາຍເນາະ. ການອາກຫາຍໃຈເດີ ເດີ ເຈັບເດີ ອົດທົນເອົາເດີ ເຈັບໜ້ອຍໜຶ່ງເດີ. ໂດຍ ເຈັບບໍ່ເອື້ອຍ? ໂດຍ ນ້ອງຄ່ອຍໆເຮັດໃຫ້ ບໍ່ເຈັບດອກເນາະເອື້ອຍເນາະ. ໂດຍ ຊິໄດ້ເມືອບ້ານແລ້ວເດ້ເນາະ ມື້ນີ້ເນາະ. ມີອຸປະກອນໄວ້ເນາະ. ແຕ່ວ່າເອື້ອຍພັກຜ່ອນເດີເດີ. ກິນອາຫານ ເວລາເມືອບ້ານກໍກິນອາຫານການກິນ ບໍ່ໃຫ້ຂະໜາດຫຼາຍເດີເດີ. ກິນຫວານກິນຢາຕາມທ່ານໝໍສັ່ງເດີເດີ. ໂດຍສຳລັບການສາທິດວິທີແຍ່ຍ່ຽວເພດຍິງເນາະ ແລ້ວກະວິທີຖອດຂອງເອື້ອຍກະຊິມີແຕ່ສ່ຳນີ້. ໂດຍ ຂໍຂອບໃຈ.